ວານນີ້ເຈົ້າກິນເຂົ້າຢູ່ບໍ່? ກິນ. ກິນເຂົ້າຫຍັງວານນີ້? ເຂົ້າເຈົ້າ. ກິນເຂົ້າເຈົ້າແມ່ນບໍ່? ຊອດໃສ່ກັບນ້ຳສະອິ້ວແມ່ນບໍ່? ແມ່ນ. ແຊບຢູ່ບໍ່? ແຊບຢູ່. ຫາກຊ່ວງນີ້ກະມີ FC ເພິ່ນບອກວ່າໃຫ້ກິນເຂົ້າອ່ອນໆແດ່ເດີວ່າຊັ້ນເນາະ ກິນພວກເຂົ້າເຈົ້າ ຕົ້ມເຂົ້າເຈົ້າກິນກ່ອນເນາະຊ່ວງນີ້ ເຂົ້າໜຽວ ເພາະວ່າມັນແຂງເດ້ ແຕ່ວ່າມັນບາດລຳໄສ້ເນາະ. ຫາກກິນຢາ ກິນຕົ້ມໝີ່ມື້ເຊົ້ານີ້ ມື້ຄືນນີ້ກໍຍັງຮາກຢູ່. ແຕ່ວ່າອາການໄດ້ ໄຄແດ່ລະບໍ່ ຫຼືວ່າຍັງເຈັບຄືເກົ່າ ກວ່າເກົ່າບໍ່ ຫຼືວ່າຍັງສ່ຳເກົ່າ? ສ່ຳເກົ່າຫັ້ນລະ. ຍັງເຈັບສ່ຳເກົ່າ. ແມ່ນ. ຍັງບໍ່ດີຂຶ້ນເນາະ. ພີ່ນ້ອງເນາະ ແຕ່ວ່າເຮົາກໍລໍເບິ່ງອາການໄປກ່ອນເນາະ. ກະລຳວ່າຊິນອນຕິ? ແມ່ນ. ມີໃຜເຂົ້າມາຫາແດ່ຊ່ວງເຊົ້າໆ? ໂອ້ ສາມຄົນສີ່ຄົນ. ສາມຄົນສີ່ຄົນ. ແມ່ນ. ຈື່ເພິ່ນໄດ້ຢູ່ບໍ່? ຈື່ບໍ່ໄດ້ລະ. ເພິ່ນເຂົ້າມານີ້ແຫຼະເນາະ ມາຢ້ຽມມາຢາມເນາະ. ແມ່ນ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ກໍມາຢ້ຽມເນາະ ພີ່ນ້ອງ ມາຢ້ຽມມາຢາມເນາະ ມາຖາມຂ່າວຄາວເນາະ ອາກຸງອາການບ່າວສິງນີ້ແຫຼະ ພີ່ນ້ອງເນາະ ວ່າເປັນຈັ່ງໃດແດ່ເນາະ ດີຂຶ້ນແລ້ວບໍ່ເນາະ ຫຼືວ່າແນວໃດເນາະ ພີ່ນ້ອງເນາະ. ມື້ວານນີ້ກະອາການທາງບ່າວສິງເພິ່ນກະໜັກເຕີບຢູ່ເນາະ ພີ່ນ້ອງເນາະ ກະມີ FC ເພິ່ນກະເປັນຫ່ວງຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ ຄອມເມັນມາບອກວ່າ ບາງເທື່ອກະອາດຈະເປັນກະເພາະໄຫຼຍ້ອນເນາະ ພີ່ນ້ອງເນາະ ກະເພາະໄຫຼຍ້ອນແດ່ ບາງເທື່ອກະອາດຈະເປັນລຳໄສ້ອັກເສບເນາະ ແລ້ວກະເປັນໄສ້ຕິ່ງ ຜູ້ລາງຄົນກະສົງໄສອາດຈະເປັນໄສ້ຊອກໄສ້ຕິ່ງເນາະ. ກະພໍດີວ່າວານນີ້ເພິ່ນໄປກວດແລ້ວເນາະ ວ່າເປັນກະເພາະ ພີ່ນ້ອງເອີຍເນາະ ເປັນກະເພາະ ລາວກິນເຂົ້າບໍ່ໄດ້ເນາະ ພີ່ນ້ອງເນາະ. ດຽວເຮົາກະຊິເຂົ້າໄປຖາມໄຖ່ເບິ່ງເນາະ ພີ່ນ້ອງເນາະ ວ່າລາວເປັນອາການແນວດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ມື້ນີ້ເຮົາກະມີບ່າວແຊນເນາະ ພີ່ນ້ອງ ມີທັງຜູ້ຫຼັກຜູ້ໃຫຍ່ເນາະ ເພິ່ນໄດ້ໃຫ້ບ່າວແຊນຊື້ຢາເນາະ ພີ່ນ້ອງເນາະ ຊື້ຢາມາໃຫ້ເນາະ ທາງບ່າວສິງ ພີ່ນ້ອງເອີຍເນາະ. ມື້ນີ້ກະ ແລ້ວກະມື້ນີ້ ວານນີ້ກະທາງບ່າວແຊນກະເອົາຖັງນ້ຳເນາະ ແລ້ວກະພາກັນໄປຊື້ນ້ຳມາເລີຍເນາະ ພີ່ນ້ອງເນາະ ຖັງໜຶ່ງມື້ນີ້ເນາະ ພີ່ນ້ອງເນາະ. ນ້ຳແນວຢູ່ນ້ຳກິນນີ້ແຫຼະ ພີ່ນ້ອງເນາະ. ບາງເທື່ອລາວລ້າງຖ້ວຍລ້າງບ່ວງເນາະ ເພາະວ່ານ້ຳໃນໜອງສະ ບາງເທື່ອອາດຊິບໍ່ສະອາດໄດ໋ ພີ່ນ້ອງເນາະ ເພາະວ່າລາວຊັກເຄື່ອງຊັກຂອງເນາະ ລ້າງຖ້ວຍລ້າງບ່ວງ ລາວກໍລ້າງຫັ້ນເດ້ເນາະ ພີ່ນ້ອງເນາະ ລ້າງຢູ່ໃນໜອງ ແລ້ວກໍຊັກເສື້ອຜ້າເນາະ ພີ່ນ້ອງເນາະ ຊັກເສື້ອຜ້າກໍລ້າງຢູ່ໃນໜອງເລີຍ ໄຫຼລົງນ້ຳໃນໜອງເລີຍ. ແລ້ວບັດນີ້ລາວ ບ່າວສິງເນາະ ພີ່ນ້ອງເນາະ ລາວມາລ້າງຖ້ວຍລ້າງບ່ວງບັດນີ້ ພີ່ນ້ອງເນາະ ມັນອາດຊິມີສານເຈືອປົນແດ່ ເພາະວ່າມັນນ້ຳໃນໜອງເນາະ ບາງເທື່ອມັນຊິບໍ່ສະອາດ ພີ່ນ້ອງເນາະ. ບາງເທື່ອນ້ຳໃຊ້ລາວເນາະ ມື້ນີ້ທາງບ່າວແສນກໍເລີຍ ທາງທີມງານເນາະ ກໍເລີຍຊິເອົານ້ຳໃນຖັງນີ້ແຫຼະ ພີ່ນ້ອງເນາະ ເພື່ອໃຫ້ລາວລ້າງຖ້ວຍລ້າງບ່ວງເນາະ ເຮັດຢູ່ຄົວກິນເນາະ ກໍໃຫ້ລາວເປີດນ້ຳໃຊ້ໂຕນີ້ ພີ່ນ້ອງເນາະ ເພື່ອໃຫ້ມັນສະອົງສະອາດກວ່າເກົ່າເນາະ ພີ່ນ້ອງເນາະ. ດຽວທາງເຮົາກະ ທາງບ່າວສາລີກໍຊິເຂົ້າໄປຖາມເບິ່ງອາການທາງບ່າວສິງກ່ອນເນາະ ພີ່ນ້ອງເນາະ ວ່າດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ພີ່ນ້ອງເນາະ ຊິເຂົ້າໄປຫາທາງບ່າວສິງກັນເລີຍເນາະ ພີ່ນ້ອງເນາະ. ຕອນນີ້ກະລາວກໍຢູ່ໃນກະຕ໊ອບເນາະ ພີ່ນ້ອງເນາະ. ບໍ່ຮູ້ວ່າລາວລຸກໄດ້ຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ດຽວຈັກໜ້ອຍເຮົາຊິເຂົ້າໄປເນາະ ພີ່ນ້ອງເນາະ. ດຽວໃຫ້ທາງບ່າວບຸນເຜີຍເນາະ ຍັງສຳພາດຢູ່ເນາະ ພີ່ນ້ອງເນາະ. ສຳພາດ ແລ້ວກະມາຢ້ຽມມາຢາມ. ມື້ນີ້ກັນມາກັນສາມຄົນຄືເກົ່າ ພີ່ນ້ອງເນາະ. ມານຳກັນສາມຄົນມື້ນີ້ ພີ່ນ້ອງເນາະ ມີບ່າວແສນ ບ່າວສາລີເນາະ ແລ້ວກະບ່າວບຸນເຜີຍນີ້ແຫຼະ ພີ່ນ້ອງເອີຍເນາະ. ມາຢ້ຽມມາຢາມເນາະ. ມື້ວານນີ້ກໍຢູ່ຈົນຄ່ຳຈົນມືດ ພີ່ນ້ອງເນາະ ທັງບ່າວສາລີ ແລ້ວກະບ່າວແສນ ແລ້ວກະບ່າວບຸນເຜີຍເນາະ. ເຝົ້າເບິ່ງອາການບ່າວສິງເນາະ ພີ່ນ້ອງເນາະ. ທາງ FC ເພິ່ນກະຄອມເມັນມາຢູ່ຫຼາຍທ່ານເນາະ ພີ່ນ້ອງ ເປັນຫ່ວງທາງບ່າວສິງເນາະ ພີ່ນ້ອງເນາະ. ທາງ FC ຫຼາຍທ່ານເນາະ ກະຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ພີ່ນ້ອງເນາະ. ທີ່ໃຫ້ຄວາມເປັນຫ່ວງເນາະ. ເປັນຈັ່ງໃດເນາະ ທາງບ່າວສາລີກໍຊິໄດ້ບອກໄດ້ສອນເອົາເນາະ ທາງບ່າວສິງ ພີ່ນ້ອງເນາະ. ທາງບ່າວສາລີກໍເປັນຫ່ວງຄືກັນເນາະ ພີ່ນ້ອງເນາະ ຢູ່ຈົນຄ່ຳຈົນມືດຄືວານນີ້ເນາະ. ຖາມອາການລາວແລ້ວເນາະ ແຕ່ວ່າລາວວ່າດີຂຶ້ນຫຼາຍເຕີບແລ້ວພີ່ນ້ອງ ເມື່ອວານນີ້ເນາະ. ເພາະວ່າສີໜ້າໜ້າຕາລາວກໍເລີ່ມແຈ່ມໃສຂຶ້ນກວ່າເກົ່າເນາະ ຈາກທີ່ອາການທີ່ລາວເປັນເນາະ ມື້ວານນີ້ກໍພາກັນໄປຫາໝໍເປັນທີ່ຮຽບຮ້ອຍເລີຍພີ່ນ້ອງເນາະ ທາງສາວບຸນພາໄປເນາະ. ເມື່ອວານນີ້ກໍທາງບ່າວແສນເພິ່ນກໍຕົ້ມເຂົ້າເນາະ ຕົ້ມເຂົ້າເຈົ້າໃຫ້ກິນເນາະ ພີ່ນ້ອງເນາະ ແຕ່ບໍ່ຮູ້ວ່າລາວຊິກິນຫຼືບໍ່ເນາະ ດຽວຊິເຂົ້າໄປຖາມໄຖ່ເບິ່ງເລີຍເນາະ. ກໍມີ FC ເພິ່ນເນາະ ເປັນຫ່ວງເນາະ ພີ່ນ້ອງເນາະ ຢ້ານລຳໄສ້ອັກເສບ ຊ່ວງນີ້ກໍບອກບ່າວສິງແດ່ເດີວ່າຊັ້ນ ພີ່ນ້ອງເນາະ ວ່າບໍ່ໃຫ້ກິນເຂົ້າລົດຈັດຫຼາຍຊ່ວງນີ້ ພີ່ນ້ອງເນາະ. ກໍຂອບຄຸນຂອບຄຸນເນາະ ທາງ FC ທຸກທ່ານເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າເພິ່ນໄດ້ເບິ່ງເນາະ ໃນຊ່ອງທາງບ່າວສາລີ ພີ່ນ້ອງເນາະ. ກໍຕ້ອງຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ແລະກະທາງຜູ້ຫຼັກຜູ້ໃຫຍ່ເບິດທຸກໆທ່ານເນາະ ທີ່ວ່າເປັນຫ່ວງເນາະ ທາງບ່າວສິງເນາະ ພີ່ນ້ອງເອີຍເນາະ. ທາງທີມງານເຮົາກະຊິບອກກ່າວບອກສອນເອົາເນາະ ພີ່ນ້ອງເນາະ ແຕ່ວ່າມັນບໍ່ດີບໍ່ເຊົາຈັ່ງໃດເນາະ ແລະເຮົາກະເບິ່ງອາການໄວ້ກ່ອນເນາະ ພີ່ນ້ອງເນາະ. ທາງບ່າວສິງເພິ່ນກະພາຫາແພດຫາໝໍເນາະ ເປັນທີ່ຮຽບຮ້ອຍແລ້ວເນາະ ມື້ວານນີ້ເນາະ. ລໍເບິ່ງອາການກ່ອນ ພີ່ນ້ອງເນາະ ຖ້າວ່າມັນບໍ່ດີຂຶ້ນເນາະ ທາງເຮົາກະຊິພາໄປຫາແພດຫາໝໍອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຖ້າວ່າດີຂຶ້ນແລ້ວເນາະ ເຮົາກະດີໃຈເນາະ ພີ່ນ້ອງເນາະ. ແຕ່ວ່າອາການບ່າວສິງເປັນຈັ່ງໃດກໍໄດ້ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ເວົ້າຫຼາຍກະຊິເຂົ້າໄປຖາມໄຖ່ທາງບ່າວສິງກັນເລີຍເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ດຽວຊິເຂົ້າໄປຖາມໄຖ່ເບິ່ງກ່ອນເນາະ ພີ່ນ້ອງເນາະ ທາງບ່າວສິງເນາະ ເປັນຈັ່ງໃດເດເນາະ ພີ່ນ້ອງເນາະ ອາກົງອາການດີຂຶ້ນແລ້ວບໍ່ເນາະ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ເຕີ ມື້ນີ້ແດດນີ້ ພີ່ນ້ອງເອີຍເນາະ. ໂອ້ ມານີ້ນອນລະບາດນີ້ເນາະ. ສະບາຍດີເດີເນາະ ສະບາຍດີທາງບ່າວສິງ. ກິນຢາແລ້ວຊິນອນ. ກຳລັງວ່າຊິນອນ. ແມ່ນ. ກິນຢາແລ້ວບໍ່? ແມ່ນ. ກິນແລ້ວເຂົ້ານະ? ກິນແລ້ວ ກິນແລ້ວ. ໂອ້ ກິນໝີ່ ວ່າຊິກິນໝີ່ແລ້ວກິນຢາ. ກິນໝີ່ແລ້ວກິນຢາ. ແມ່ນ. ເອົ້າ ເຈົ້າບໍ່ໄດ້ກິນເຂົ້າບໍ່? ມື້ວານນີ້ ວານນີ້ເຈົ້າກິນເຂົ້າຢູ່ບໍ່? ກິນ. ກິນເຂົ້າຫຍັງວານນີ້? ເຂົ້າເຈົ້າ. ກິນເຂົ້າເຈົ້າແມ່ນບໍ່? ແມ່ນ. ຊອດໃສ່ກັບນ້ຳສະອິ້ວແມ່ນບໍ່? ແມ່ນ. ແຊບຢູ່ບໍ່? ແຊບຢູ່. ຫາກຊ່ວງນີ້ກະມີ FC ເພິ່ນບອກວ່າໃຫ້ກິນເຂົ້າອ່ອນໆແດ່ເດີວ່າຊັ້ນເນາະ. ກິນພວກເຂົ້າເຈົ້າ ຕົ້ມເຂົ້າເຈົ້າກິນກ່ອນເນາະຊ່ວງນີ້ ເຂົ້າໜຽວ ເພາະວ່າມັນແຂງເດ້ ແຕ່ວ່າມັນບາດລຳໄສ້ເນາະ. ຫາກກິນຢົກກິນຢາ ກິນຕົ້ມໝີ່ມື້ເຊົ້ານີ້ບໍ່? ແມ່ນ. ກິນຕົ້ມໝີ່ ບໍ່ໄດ້ຮາກບໍ່ບັດນີ້? ຄັນກິນຫຼາຍກະອອກທາງເກົ່າຫັ້ນນະ. ໂອ້ ແຕ່ວ່າເຈົ້ານະ ຫາກບໍ່ໄດ້ຮາກບໍ່ຄືນນີ້? ກໍຮາກຢູ່. ເມື່ອຄືນນີ້ກໍຍັງຮາກຢູ່. ແມ່ນ. ແຕ່ວ່າອາການໄດ້ ໄຄແນ່ແລ້ວບໍ່ ຫຼືວ່າຍັງເຈັບຄືເກົ່າ ກວ່າເກົ່າບໍ່ ຫຼືວ່າຊ່ຳເກົ່າ? ຊ່ຳເກົ່າຫັ້ນລະ. ຍັງເຈັບຊ່ຳເກົ່າ. ແມ່ນ. ຍັງບໍ່ດີຂຶ້ນເນາະ. ພີ່ນ້ອງເນາະ ແຕ່ວ່າເຮົາກໍລໍເບິ່ງອາການໄປກ່ອນເນາະ. ກຳລັງວ່າຊິນອນຕິ? ແມ່ນ. ມີໃຜເຂົ້າມາຫາໃນຊ່ວງເຊົ້າ ໆ? ໂອ້ ສາມຄົນສີ່ຄົນ. ສາມຄົນສີ່ຄົນ. ແມ່ນ. ຈື່ເພິ່ນໄດ້ຢູ່ບໍ່? ຈື່ບໍ່ໄດ້ລະ. ເພິ່ນເຂົ້າມານີ້ແຫຼະເນາະ ມາຢ້ຽມມາຢາມເນາະ. ແມ່ນໆ. ຖາມອາການພີ່ນ້ອງເນາະ ມາອັບເດດອາການບ່າວສິງເນາະ ພີ່ນ້ອງເນາະ. ແມ່ນ. ອາບນ້ຳແລ້ວບໍ່? ອາບມື້ນີ້ 7 ໂມງ. ອາບມື້ນີ້ 7 ໂມງເຊົ້າ. ແມ່ນ. ໜາວບໍ່? ບໍ່ໜາວປານໃດ. ບໍ່ໜາວປານໃດ ເຢັນຈ້ອຍເນາະ. ໄປໄດ້ຄືນນີ້ນອນໄດ້ຢູ່ບໍ່ຄືນນີ້? ໄດ້ນອນຢູ່ບໍ່ຄືນນີ້? ນອນແດ່ຕື່ນແດ່ລະ. ເພາະວ່າມັນເຈັບບໍ່? ແມ່ນ. ຖືວ່າໄຄກວ່າມື້ທຳອິດເນາະ. ແມ່ນ. ຖ້າວ່າມື້ທຳອິດນີ້ຕົນບໍ່ໄດ້ນອນພຸ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍເນາະ ທາງບ່າວສິງວ່າອາການກໍຍັງເຈັບຄືເກົ່າເນາະ. ຍັງບໍ່ດີຂຶ້ນເລີຍບໍ່? ກໍຍັງບໍ່ດີເລີຍ. ໂອ້ ແມ່ນຢາກຖືກສັກຢາອີກບໍ່ຈັກ ຄິດຮອດອັນສາວແພດບໍ່ຈັກເນາະ ບ່າວສິງນີ້. ຄິດຮອດສາວແພດນະນີ້ ໄດ້ບໍ່ເຊົາງ່າຍເດ້. ຄັ້ງແລກເລີຍເນາະ ຖືກສັກຢາ. ສາວແພດສັກຢາໃຫ້ເຈັບບໍ່? ເຈັບປານໃດ. ບໍ່ຄ່ອຍເຈັບເນາະ. ບໍ່ແມ່ນບ່າວສິງອັນຫຼົງມັກສາວແພດແລ້ວບໍ່ເນາະ ພີ່ນ້ອງເນາະ. ເອົາຢອກທາງບ່າວສິງກ່ອນ ພີ່ນ້ອງເອີຍເນາະ. ເພື່ອລາວຊິອາການດີຂຶ້ນ. ຫາກິນເຂົ້າກິນນ້ຳໄດ້ແລ້ວເນາະ. ໂດຍ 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 ພີ່ນ້ອງເນາະ. ມື້ຄືນນີ້ເຈົ້ານອນໃສມື້ຄືນນີ້? ນອນຢູ່ນີ້ລະ. ນອນຢູ່ນອກນີ້? ແມ່ນ. ເອົ້າ ຍຸງຊິບໍ່ກິນບໍ່? ກໍບໍ່ໄດ້ກິນປານໃດນະ. ເຈົ້າຈູດຢາກັນຍຸງຢູ່ບໍ່? ຈູດຢູ່. ຈູດຢູ່ເນາະ. ປ້າ ຮ້ອນເດ້ພີ່ນ້ອງເນາະ ຮ້ອນອ້າວອີ່ຫຼີເນາະ. ແມ່ນ. ມື້ຄືນນີ້ກໍຮ້ອນ ມື້ຄືນນີ້ກໍ ຮ້ອນ ຮ້ອນເນາະ. ແມ່ນ. ເພາະວ່າຝົນມັນບໍ່ຕົກພີ່ນ້ອງເອີຍເນາະ ມັນບໍ່ຕົກສອງສາມມື້ ສອງມື້ນີ້ແຫຼະເນາະ. ບໍ່ແລງຈະວ່າຕົກຢູ່ຈະໄດ້ບໍ່ແລງພີ່ນ້ອງເນາະ ເພາະວ່າມັນອ້າວເດ້. ແຕ່ວ່າອ້າວເຫັດຊິອອກບໍ່ຈັກເດ້ເນາະ. ແມ່ນລະ. ໂດຍ ດຽວເຈົ້າກິນຢາຫຍັງຊະ ບໍ່ສິງ? ກິນຢານີ້ນະ. ໃສ ກິນຢາທ່ານໝໍເພິ່ນຈັດໃຫ້ບໍ່? ແມ່ນ. ໃສເຈົ້າກິນຢາຫຍັງແດ່? ຢາແອນຕາຊິນບໍ່? ແມ່ນ ໆ. ແລ້ວກໍຢາຫຍັງເພິ່ນຈັດໃຫ້ວານ? ເຈົ້າກິນຈັກເມັດນະ? ກິນລະເມັດໜຶ່ງ. ຢ່າງລະເມັດບໍ່? ແມ່ນໆ. ໂອ້ ໂດຍ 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 ພີ່ນ້ອງເນາະ. ແລ້ວກໍ ມັນກໍຊິທ່ຽງແລ້ວເດ້ພີ່ນ້ອງເອີຍເນາະ. ມື້ເຊົ້ານີ້ເຈົ້າກິນຢູ່ບໍ່ເຊົ້ານີ້? ກິນຢູ່ນະ. ກິນຢູ່ບໍ່ມື້ເຊົ້ານີ້? ແມ່ນ. ເຈົ້າກິນເຂົ້າຢູ່ບໍ່? ກິນ ກິນ. ກິນເຂົ້ານຳເດີຕອນເຊົ້າ. ບັດນີ້ເຈົ້າຊິກິນເຂົ້າສາມເວລາເດີບັດນີ້ເດີ ມັນຈັ່ງບໍ່ເຈັບທ້ອງເດີ ບໍ່ສິງເດີ. ກິນຕອນເຊົ້າ ແລະ ຕອນແລງ ຕອນເຊົ້າ ຕອນທ່ຽງ ຕອນເພນ ຕອນແລງເນາະ. ກິນສາມເທື່ອ ແລ້ວເຮົາກໍກິນຢາ ເພາະວ່າໃຫ້ຢາມັນທັນກັນເດ້ ມັນຈັ່ງຊິເຊົາເຈັບ. ເພາະວ່າເຮົາກິນບໍ່ເປັນເວລາ ຢາມັນບໍ່ທັນກັນ ມັນກໍເຈັບຄືເກົ່າເນາະ. ພີ່ນ້ອງເອີຍເນາະ ມາວັນນີ້ທາງບ່າວສິງລາວກໍຫາກລຸກໄດ້ຢູ່ບໍ່? ກໍກິນຢາແລ້ວວ່າຊິນອນນະ. ຕອນແລກເຈົ້າກໍລຸກໄດ້ຢູ່ເນາະ. ຕອນລຸກນີ້ເຈັບບໍ່? ກໍເຈັບ. ເຈັບເນາະ ຕອນເຮົາລຸກ. ເຈັບຈຸກບໍ່? ແຕ່ວ່າມັນເຈັບ ມັນນູນຂຶ້ນ. ມັນຮ້ອນ ຮ້ອນ ຮ້ອນຮູຄໍບໍ່? ຮ້ອນ. ຮ້ອນບໍ່ຮູຄໍ? ກໍຮ້ອນຮູຄໍ. ເວລາເຮົາເອື້ອມເຮົາຫຍັງຮ້ອນບໍ່? ແມ່ນ. ກະເພາະລະຍ້ອນບໍ່ ກົດລະຍ້ອນບໍ່ເນາະ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດເນາະ. ຖ້າວ່າ FC ທ່ານໃດເນາະ ຮູ້ ພີ່ນ້ອງຮູ້ອາການເນາະ. ມັນເປັນອາການແບບໃດຊະ ບອກໃຫ້ FC ເພິ່ນຮູ້. ມັນເຈັບ ເຈັບແບບໃດວ່າຊີ້ ເຈັບ ເຈັບນູນຂຶ້ນມາ ນູນຂຶ້ນມາແລ້ວມັນຮ້ອນຮູຄໍບໍ່? ໂອ້ ເອົາ ພີ່ນ້ອງເນາະ ໜ້າຊິເປັນກົດໄຫຼຍ້ອນເນາະ. ກະເພາະກົດໄຫຼຍ້ອນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ຫາກເຂົ້ານະກິນແລ້ວຕິ? ແມ່ນ. ຕອນນີ້ກໍ 11 ໂມງ 12 ແລ້ວເນາະ ພໍດີລາວກິນເຂົ້າຕອນທ່ຽງແລ້ວເນາະ ພີ່ນ້ອງເນາະ. ບັດນີ້ກໍຊິພັກຜ່ອນເນາະ. ພີ່ນ້ອງເອີຍເນາະ ອາການກໍຍັງບໍ່ດີຂຶ້ນບໍ່? ຍັງ. ເອົາ ລໍເບິ່ງອາການໄປກ່ອນພີ່ນ້ອງເນາະ ຖ້າວ່າມັນບໍ່ດີຂຶ້ນ ເຮົາກະຈັ່ງວ່າກັນໃໝ່ພີ່ນ້ອງເນາະ. ກະມີ FC ຫຼາຍທ່ານເພິ່ນເນາະ ພີ່ນ້ອງເນາະ ວ່າໃຫ້ລໍເບິ່ງອາການບ່າວສິງແດ່ເດີເນາະ ພີ່ນ້ອງເນາະ. ຖ້າວ່າລາວບໍ່ເຊົາເນາະ ໃຫ້ລາວພາໄປຫາໝໍອີກວ່າຊັ້ນເນາະ ພີ່ນ້ອງເອີຍ. ທາງເຮົາກະເບິ່ງຈົນຄ່ຳຈົນມືດພີ່ນ້ອງ ມື້ວານນີ້ກະໄດ້ເນາະ. ຕົ້ມເຂົ້າ ພໍດີວ່າບ່າວແສນລາວຕົ້ມເຂົ້າມື້ວານນີ້ ກິນເບິດບໍ່ເຂົ້າຊະວານນີ້ ບ່າວສິງ? ຍັງຢູ່ບໍ່? ນີ້ເດ້ພີ່ນ້ອງເນາະ ລາວກິນເບິດຫຼາຍເຕີບເລີຍເນາະ. ອ່ອນຢູ່ບໍ່ ບ່າວສິງ ເຂົ້າ? ອ່ອນບໍ່? ອ່ອນຢູ່. ຫອມໆ ແຊບໆ ຢູ່ບໍ່ເຂົ້າ? ແມ່ນ. ເພາະມັນເປັນເຂົ້າຫອມມະລິພີ່ນ້ອງເນາະ ທາງບ່າວສິງເຂົາເຈົ້າເນາະ. ບ່າວແສນລາວຕົ້ມໃຫ້ກິນຄັ້ງແລກເລີຍວ່າຊັ້ນເນາະ. ແຕ່ວ່າເຂົ້າໜຽວນີ້ນັບບໍ່ຖ້ວນ ບ່າວແສນວ່າ ພີ່ນ້ອງເອີຍ. ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວເນາະ ໄຟໂຊລາເຊວກະຕາກແດດໄວ້ແຫຼະເນາະ. ພີ່ນ້ອງເອີຍເນາະ ທາງບ່າວສິງກິນຢາແລ້ວ ລາວວ່າຊິພັກຜ່ອນບາດນີ້ເນາະ. ຮ້ອນເນາະ ບ່າວສິງເນາະ ມື້ນີ້ເນາະ. ແບບນີ້ຕ້ອງອາບນ້ຳຫຼາຍໆເທື່ອເດ້ ເປັນຮ້ອນແບບນີ້. ຖ້າວ່າອາການເຮົາດີຂຶ້ນເນາະ ເຮົາກະອາບນ້ຳອີກກະໄດ້ເນາະ. ປ່ຽນເສື້ອຜ້າໃໝ່ແລ້ວວ່າມື້ນີ້ເນາະ? ປ່ຽນຕົວໃໝ່ບໍ່? ຕົວເກົ່າເຈົ້າຊັກໄວ້ແລ້ວບໍ່? ຊັກແລ້ວບໍ່ ເຄື່ອງຕົວເກົ່າ? ນຸ່ງຕົວເກົ່າ. ສົ້ງນະຕົວເກົ່າບໍ່? ແມ່ນ. ປ່ຽນແຕ່ເສື້ອ. ແມ່ນ. ມັກຕົວນີ້ບໍ່? ຄືເຫັນແຕ່ນຸ່ງແຕ່ຕົວນີ້. ອັນນີ້ສ່ຳນີ້ເດ້. ເອີ ເອົາຕົວສົ້ງອີກຕົວໜຶ່ງເດີ ຕົວວອມ ມັນສົ້ງວອມ ບ່າວແສນລາວຊື້ເດ້. ມັນບໍ່ມີຖົງສົ້ງບໍ່? ກໍບໍ່ໄດ້ຄ່ອຍໃສ່. ແຕ່ວ່າມັກໃສ່ແບບນີ້ເນາະ. ເອີ ພີ່ນ້ອງເອີຍເນາະ ບ່າວສິງມັກໃສ່ມີຖົງສົ້ງນຳເນາະ. ເຄີຍເຫັນວານນີ້ກໍເຫັນໃສ່ສົ້ງນີ້ ພີ່ນ້ອງເອີຍເນາະ. ແພໄດ້ ຢາກຈະແພມັດທ້ອງແລ້ວ ແຄບໄມ້ອອກກໍໄດ້ ຢ່າວ່າມັນເຈັບ. ເອີ ພີ່ນ້ອງເອີຍເນາະ ປ້າ ທ້ອງລາວຮ້ອງກໍເກາະ ພີ່ນ້ອງເອີຍ. ຈະກິນເຂົ້າຢູ່ບໍ່ ບ່າວສິງ? ກໍກິນຢູ່. ຫາກກິນຕົ້ມໝີ່ນີ້ ມັນຢາກແພ້ກັບທ້ອງແດ່ເດ້. ຊາຂ້ອຍເຄີຍກິນແຕ່ກີ້ມັນເປັນ ມັນບໍ່ອີ່ມຄືເຂົ້ານະ. ເຈົ້າກິນຫຍັງແດ່ມື້ເຊົ້ານີ້? ກິນເຂົ້າບໍ່ ຄືກິນຕົ້ມໝີ່ມື້ເຊົ້ານີ້? ກິນຕົ້ມໝີ່ເນາະ. ເອີ ຕອນເພນໄດ້ກິນເຂົ້າ. ແມ່ນ. ກິນ ດຽວວ່າກິນຕົ້ມໝີ່ຄືກັນ. ກິນເຂົ້າແລ້ວກໍໝີ່. ກິນເຂົ້າກັບໝີ່. ແມ່ນ. ໂອ້ ເອີ ຢ່າງໜ້ອຍເຈົ້າກໍກິນເຂົ້ານຳເດີ. ຢ່າງໜ້ອຍມັນກໍມີເຂົ້ານຳ. ເອີ ພີ່ນ້ອງເນາະ ທາງບ່າວສິງວ່າກິນເຂົ້າກັບໝີ່ນຳເນາະ. ເອີ ພີ່ນ້ອງເນາະ ມື້ນີ້ກໍບ່າວແສນກໍຊື້ຢົງຊື້ຢາມານຳ ມື້ນີ້ກໍໄດ້ເນາະ. ກໍມີທາງຜູ້ຫຼັກຜູ້ໃຫຍ່ເນາະ ໃຈດີເນາະ ພີ່ນ້ອງເນາະ. ເປັນທາງແມ່ເຄບໍ່ ຫຼືວ່າແມ່ເພັດ ພີ່ນ້ອງເນາະ ທາງບ່າວແສນເນາະ ເພິ່ນໄດ້ແຈ້ງມາເມື່ອວານນີ້ເນາະ. ແມ່ເຄເນາະ ພີ່ນ້ອງເນາະ ແມ່ເຄໂພຈີເນາະ ຝາກເງິນມາໃຫ້ບ່າວແສນເນາະ ຈຳນວນໜຶ່ງເນາະ ພີ່ນ້ອງເນາະ ຊື້ຢົກຊື້ຢາເນາະ ພີ່ນ້ອງເນາະ. ໃຫ້ບ່າວສິງມີຢາດີກະເພາະນີ້ແຫຼະ ພີ່ນ້ອງເນາະ. ດຽວບ່າວແສນຊິເຂົ້າມາແນະນຳວິທີກິນເດີ. ວິທີກິນນະ ບ່າວແສນລາວຊິເຂົ້າມາແນະນຳ. ໂທ້ ແດດກະແດດອີ່ຫຼີມື້ນີ້ເນາະ. ປາໂທ້ ແບດບໍ່ບົດເດ້ພີ່ນ້ອງເອີຍ. ຫາກມື້ຄືນນີ້ນອນນີ້ຕິ? ແມ່ນ. ປາໂທ້ ທາງໃນ ເພາະວ່າທາງໃນມັນຮ້ອນເນາະ. ເຈົ້າໄດ້ເອົາລົງຢູ່ບໍ່ຜ້ານີ້? ກໍເອົາຂຶ້ນ. ເອົາຂຶ້ນມື້ເຊົ້ານີ້ບໍ່? ແມ່ນ. ພີ່ນ້ອງເນາະ ຫາຂຶ້ນມື້ເຊົ້ານີ້ເນາະ. ອາການກະຖືວ່າຍັງຄືເກົ່າເນາະ. ກິນຢາແລ້ວມີແຕ່ຢາກນອນແລ້ວບັດນີ້ເນາະ. ເອີ ມັນກ່ອມເຮົາຢາກນອນແລ້ວພີ່ນ້ອງເອີຍ ບາດນີ້ເນາະ. ໂອ້ຍ ໄດ້ ຫາກມື້ເຊົ້ານີ້ມີສາມສີ່ຄົນມາ. ຈື່ຊື່ສຽງຮຽງນາມເພິ່ນໄດ້ຢູ່ບໍ່? ກໍຈື່ບໍ່ໄດ້ລະ. ກໍນີ້ໜ້າຈື່ຢູ່. ຈື່ຢູ່. ແມ່ນ. ເພິ່ນຊື່ຫຍັງ ເພິ່ນໄດ້ບອກຢູ່ບໍ່? ບອກຢູ່ ແຕ່ວ່າບໍ່ຈື່ບໍ່ ຫຼືວ່າຈັ່ງໃດ? ກໍບອກຢູ່ ແຕ່ວ່າບໍ່ຈື່. ເປັນຈັ່ງໃດຄືວ່າບໍ່ຈື່? ກໍບໍ່ໄດ້ຄ່ອຍຈື່ນະ. ບໍ່ຄ່ອຍຈື່. ແມ່ນ. ແບບບໍ່ຢາກຈື່ບໍ່ ຫຼືວ່າຈັ່ງໃດ? ກໍບໍ່ຢາກຈື່ປານໃດນະ. ເອີ ພີ່ນ້ອງເອີຍເນາະ ແຕ່ວ່າບໍ່ຢາກຈື່ປານໃດ. ເອົາ ພີ່ນ້ອງເນາະ ທາງບ່າວສາລີກໍມາອັບເດດເນາະ ມາຖາມໄຖ່ເບິ່ງພີ່ນ້ອງ ອາກົງອາການບ່າວສິງເນາະ ພີ່ນ້ອງເນາະ. ທາງພໍ່ແມ່ພີ່ນ້ອງ FC ເພິ່ນກໍເປັນຫ່ວງບ່າວສິງເນາະ ເບິດທຸກໆທ່ານພີ່ນ້ອງເນາະ ທັງຜູ້ຫຼັກຜູ້ໃຫຍ່ເນາະ ແລ້ວກໍທາງ FC ເພິ່ນກໍໃຫ້ຄອມເມັນເຂົ້າມາຫຼາຍພໍສົມຄວນພີ່ນ້ອງເນາະ ທາງບ່າວສາລີເນາະ. ເນາະ ນີ້ກໍ ໂອ້ຍ ພີ່ນ້ອງ ທາງບ່າວສາລີກໍຍັງໄອຢູ່ເນາະ ຍັງບໍ່ທັນເຊົາເນາະ ໄອກໍໄດ້ ແຕ່ວ່າໄຂ້ນີ້ເຊົາແລ້ວພີ່ນ້ອງເນາະ. ເປັນໄດ ມາມົງອາມ່າເຈົ້າໄດ້ເບິ່ງຢູ່ບໍ່? ບໍ່ໄດ້ມີມຸດບໍ່? ບໍ່ມີ. ເອີ ພີ່ນ້ອງເນາະ ແນວຢູ່ແນວກິນກໍຍັງຫຼາຍຢູ່ເນາະ ແນວຢູ່ແນວກິນພີ່ນ້ອງເນາະ. ຊ່ວງນີ້ກໍກິນຕົ້ມເຂົ້າກ່ອນເດີ ບ່າວສິງເດີ. ໝີ່ກໍໂຈະກ່ອນກໍໄດ້ ເພາະວ່າມັນມີອັນ ເອີ້ນຫຍັງວ່າພີ່ນ້ອງເນາະ ມັນຈະຜິດກັບກະເພາະແດ່ເນາະ. ມາມ່າພີ່ນ້ອງເອີຍເນາະ ຈາກທີ່ບ່າວສາລີເຄີຍກິນເນາະ ເພາະວ່າບ່າວສາລີກໍເຄີຍເປັນກະເພາະ. ຫຼາຍເທື່ອຢູ່ພີ່ນ້ອງເນາະ ກິນເຂົ້າ ສ່ວນຫຼາຍຊິກິນເຂົ້າແນວລົດອ່ອນໆກ່ອນເນາະ ບໍ່ຄ່ອຍກິນລົດຈັດຊ່ວງແລກໆ ພີ່ນ້ອງເນາະ ເພາະວ່າບາງເທື່ອອາດຈະເປັນລຳໄສ້ອັກເສບແດ່ເນາະ ມັນເຮັດໃຫ້ເຮົາກິນເຂົ້າລົງໄປນີ້ ມັນຊິອາຈຽນອອກມາເລີຍພີ່ນ້ອງເນາະ. ຕອນນັ້ນທາງບ່າວສາລີກໍເຈັບທ້ອງຄືກັນພີ່ນ້ອງເນາະ ເປັນກະເພາະລຳໄສ້ອັກເສບ ເປັນກະເພາະເປັນພິດພີ່ນ້ອງເນາະ ຕອນນັ້ນກໍໄດ້ເນາະ ເຈັບກະ ໂອ້ຍ ພີ່ນ້ອງ ວ່າຂໍອະນຸຍາດນຳເນາະ ຮາກນຳ ຮາກແຕກຮາກແຕນພີ່ນ້ອງເອີຍ. ແຕ່ວ່າກໍໄປຫາແພດຫາໝໍແລ້ວກໍໄຄແດ່ນະ ເພິ່ນສັກຢາສັກຢາໃຫ້ເນາະ ແຕ່ວ່າບ່າວສາລີກໍກິນເຂົ້າແນວອ່ອນໆເນາະ ເຂົ້າຕົ້ມໃນຊ່ວງນັ້ນພີ່ນ້ອງເນາະ ເຂົ້າຕົ້ມ ແລ້ວກໍກິນນ້ຳຫຼາຍໆ ພີ່ນ້ອງເອີຍເນາະ. ແລ້ວກໍມີຢາເກືອບລຳໄສ້ນີ້ແຫຼະພີ່ນ້ອງເນາະ ຕອນນັ້ນເນາະ ມັນກໍເລີຍດີຂຶ້ນໜ້ອຍຫຼາຍເຕີບ ຄ່ອຍດີຂຶ້ນມາເລື້ອຍໆ ເລື້ອຍໆ ພີ່ນ້ອງເນາະ. ພີ່ນ້ອງເນາະ ເອົາຈັ່ງຊັ້ນເດີບ່າວສິງເດີ ຈັ່ງໃດກໍໃຫ້ດີໃຫ້ເຊົາໄວໆເນາະ ໂດຍໆ ພີ່ນ້ອງເນາະ ໃຫ້ລາວນອນພັກຜ່ອນສາກ່ອນພີ່ນ້ອງເນາະ. ທາງບ່າວສາລີກໍບໍ່ກວນແລ້ວແຫຼະພີ່ນ້ອງເນາະ ເພາະວ່າລາວກິນເຂົ້າ ກິນຕົ້ມໝີ່ເນາະ ຕົ້ມໝີ່ກັບເຂົ້າເນາະ ກິນເຂົ້ານຳນະບໍ່? ຕອນທ່ຽງເຈົ້າກໍກິນເຂົ້ານຳບໍ່ ຕອນທ່ຽງ? ພີ່ນ້ອງເນາະ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບໄປກ່ອນແລ້ວບາດນີ້ພີ່ນ້ອງເນາະ ເພາະວ່າໂທລະສັບມັນຮ້ອນເນາະພີ່ນ້ອງ ອາກາດກໍຮ້ອນເອົ້າເນາະ. ໄຟໂຊລາເຈົ້າຊິເຕັມໄວຢູ່ດອກແບບນີ້ ມັນແດດເດ້ມື້ນີ້ ບໍ່ໄດ້ເບິດບໍ່ໄຟໂຊລາບາດນີ້? ກໍບໍ່ໄດ້ເບິດ. ສາກປະໄວ້ຫັ້ນແຫຼະພີ່ນ້ອງເນາະ ສິງລາວກໍສາກປະໄວ້ເລີຍບາດນີ້ເນາະ. ເອົາ ຈັ່ງຊັ້ນເດີບ່າວສິງເດີ ເອົາ ສະບາຍດີເດີເນາະ ສະບາຍດີພີ່ນ້ອງເອີຍເນາະ. ພີ່ນ້ອງເນາະ ທາງບ່າວສາລີກໍໄດ້ຂໍຈົບຄລິບໄປກ່ອນແລ້ວພີ່ນ້ອງເນາະ. ໂທ້ ຮ້ອນແດດດີໆມື້ນີ້ພີ່ນ້ອງເນາະ ຝົນຄືຊິບໍ່ຕົກດອກມື້ນີ້ເນາະ. ເດີ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຄຳວ່າຄຳຈາໃດເນາະ ເວົ້າບໍ່ມ່ວນໜົນຫູພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວພີ່ນ້ອງເນາະ ກັບຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍເນາະ.